ທີ່ນະຄອນຫຼວງວຽງຈັນ ວັນທີ 19 ກຸມພາ 2026 ພິທີລົງນາມໂອນຫຸ້ນໄດ້ຖືກຈັດຂຶ້ນຢ່າງຄຶກຄື້ນ ແລະ ສົມກຽດ. ເປັນກຽດເຂົ້າຮ່ວມໂດຍທ່ານ ສຸຄຳເພັດ ເຮືອງບຸດສີ ຮອງປະທານອົງການກວດກາແຫ່ງລັດ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ທ່ານ ວຽງໄຊ ສິງຄຳ ຫົວໜ້າກົມການບິນພົນລະເຮືອນ ກະຊວງໂຍທາທິການ ແລະ ຂົນສົ່ງ, ຕະຫຼອດຈົນເຖິງຕົວແທນຜູ້ຖືຫຸ້ນເກົ່າໃໝ່ ແລະ ພາຍໃນງານໄດ້ຮັບກຽດເຂົ້າຮ່ວມຈາກແຂກກິດຕິມະສັກຫຼາຍກວ່າ 50 ທ່ານ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການສືບທອດມໍລະດົກທາງເຕັກໂນໂລຊີ ແລະ ຍົກລະດັບມາດຕະຖານສາກົນ, ບໍລິສັດ CIT ລາວ ແລະ CIT MRO ໄດ້ຮັບການສ້າງຕັ້ງຂຶ້ນນັບຕັ້ງແຕ່ປີ 1997 ໂດຍກຸ່ມນັກລົງທຶນຕ່າງປະເທດ, ເຊິ່ງໄດ້ມີບົດບາດສຳຄັນໃນການວາງຮາກຖານລະບົບເຕັກນິກການບິນໃນລາວມາຫຼາຍທົດສະວັດ. ບໍລິສັດມີຄວາມຊ່ຽວຊານລະດັບສູງໃນການດຳເນີນທຸລະກິດ ແລະ ໃຫ້ບໍລິການທີ່ສຳຄັນຕໍ່ຄວາມປອດໄພທາງອາກາດ, ລວມມີລະບົບໂຄງລ່າງເຕັກນິກການບິນ, ລະບົບນຳທາງອັດສະລິຍະ ແລະ ລະບົບຕິດຕາມເຝົ້າລະວັງການບິນ, ການຄຸ້ມຄອງລະບົບເຣດາແຫ່ງຊາດ, ລະບົບພື້ນຖານໂຄງລ່າງທີ່ກ່ຽວຂ້ອງ ແລະ ການຕອບສະໜອງຕໍ່ລະບົບສຸກເສີນ, ການບໍລິການສ້ອມແປງແບບຄົບວົງຈອນ, ອຸປະກອນເຕັກນິກທີ່ທັນສະໄໝ ແລະ ບໍລິການສ້ອມແປງບຳລຸງຮັກສາເຮືອບິນທີ່ໄດ້ມາດຕະຖານສາກົນ. ໃນພິທີໄດ້ມີການມອບໂອນຫຸ້ນລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ເຊິ່ງວິໄສທັດໃໝ່ພາຍໃຕ້ການນຳພາຂອງຄົນລາວເພື່ອຄົນລາວ, ການທີ່ກຸ່ມບໍລິສັດ AIF, AIDC ແລະ ທະວີຊັບ, ເຊິ່ງລ້ວນແລ້ວແຕ່ເປັນກຸ່ມບໍລິສັດຍັກໃຫຍ່ທີ່ມີສັກກະຍະພາບສູງຂອງລາວ ເຂົ້າມາຮັບຊ່ວງຕໍ່ການບໍລິຫານຈັດການໃນຄັ້ງນີ້, ຖືເປັນການປ່ຽນແປງທາງຍຸດທະສາດທີ່ສຳຄັນ. ຜູ້ຖືຫຸ້ນໃໝ່ໄດ້ກຽມພ້ອມນຳເອົາວິໄສທັດການບໍລິຫານທີ່ທັນສະໄໝ ແລະ ເຕັກໂນໂລຊີການຈັດການແບບໃໝ່ເຂົ້າມາໝູນໃຊ້ ເພື່ອຍົກລະດັບປະສິດທິພາບການເຮັດວຽກໃຫ້ມີຄວາມເປັນເລີດຍິ່ງຂຶ້ນ. ເປົ້າໝາຍສູງສຸດຂອງການລົງທຶນຮ່ວມກັນໃນຄັ້ງນີ້ ແມ່ນການຮ່ວມມືກັນຢ່າງແໜ້ນແຟ້ນກັບພາກລັດ, ໂດຍສະເພາະກະຊວງໂຍທາທິການ ແລະ ຂົນສົ່ງ, ເພື່ອຮັບປະກັນຄວາມໝັ້ນຄົງ ແລະ ຄວາມປອດໄພສູງສຸດຂອງນ່ານຟ້າລາວ. ນອກຈາກນີ້ຍັງເປັນການຕອບສະໜອງໂດຍກົງຕໍ່ນະໂຍບາຍຂອງພັກ ແລະ ລັດຖະບານ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຫຼຸດຜ່ອນການເພິ່ງພາຕ່າງຊາດ, ສ້າງວຽກເຮັດງານທຳໃຫ້ແກ່ນັກເຕັກນິກຊາວລາວ ແລະ ເປັນກຳລັງສຳຄັນໃນການປະກອບສ່ວນສ້າງລາຍຮັບເຂົ້າສູ່ງົບປະມານແຫ່ງລັດ ເພື່ອພັດທະນາປະເທດຊາດໃຫ້ຈະເລີນກ້າວໜ້າຢ່າງຍືນຍົງ.